ຊາວພຸດທະສາສະນິກະຊົນກໍໄດ້ຫຼັ່ງໄຫຼກັນເຂົ້າໄປຮ່ວມກັນຕັກບາດຢູ່ທີ່ວັດຖ້ຳພະເຈົ້າຄອກຂອງເມືອງຊະນະສົມບູນ. ວັນທີ 7 ກັນຍານີ້ ຢູ່ທີ່ວັດຖ້ຳພະເຈົ້າຄອກ ໄດ້ມີຊາວພຸດພາຍໃນບ້ານ ແລະ ບ້ານອ້ອມຂ້າງ ເຂົ້າຮ່ວມທຳບຸນໃສ່ບາດ ຖວາຍເຄື່ອງໄສຍະທານຕ່າງໆ ແດ່ພະສົງ ສາມະເນນ ໃນງານບຸນຫໍ່ເຂົ້າສະຫຼາກ ເພື່ອອຸທິດບຸນກຸສົນໃຫ້ກັບດວງວິນຍານຂອງພໍ່ແມ່, ຍາດຕິພີ່ນ້ອງ, ເພື່ອນມິດສະຫາຍ ແລະ ສັບພະສັດທັງຫຼາຍທີ່ລ່ວງລັບໄປແລ້ວ ໃຫ້ມາຮັບຜົນທານ. ເຊິ່ງວັດຖ້ຳພະເຈົ້າຄອກກໍແມ່ນວັດໜຶ່ງທີ່ປະຊາຊົນຊາວເມືອງຊະນະສົມບູນເຫຼື້ອມໃສສັດທາ, ເປັນບ່ອນເຕົ້າໂຮມເພື່ອເຮັດບຸນສິນກິນທານຂອງພໍ່ແມ່ປະຊາຊົນບ້ານໃກ້ເຮືອນຄຽງ, ເຊິ່ງໄດ້ປະຕິບັດກັນມາບໍ່ໄດ້ຂາດ, ເພາະເປັນບ່ອນສ້າງອານິສົງແຫ່ງຄຸນງາມຄວາມດີຂອງຊາວພຸດທະສາສະໜາ. ດັ່ງນັ້ນ ຊາວບ້ານໃກ້ໆກໍໄດ້ພາກັນຫຼັ່ງໄຫຼມາເຕົ້າໂຮມຢູ່ວັດດ້ວຍຈິດໃຈໃສສັດທາ. ທາງພຸດທະສາສະໜາໄດ້ມາສ້າງຄຸນງາມຄວາມດີດ້ວຍການໃຫ້ທານ, ຮັກສາສິນ, ບຳເພັນກຸສົນ, ພາວະນາ, ນຳເອົາແຕ່ສິ່ງດີໆເຂົ້າມາໃນຊີວິດ. ໂດຍມີພະອາຈານ ທອງ ໄຊຍະວົງ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າຫ້ອງການບໍລິຫານອົງການພຸດທະສາສະໜາສຳພັນລາວເມືອງ, ປະທານອົງການພຸດທະສາສະໜາສຳພັນລາວເຂດສົງນາແກ້ວ, ເຈົ້າອະທິການວັດຖ້ຳພະເຈົ້າຄອກ ບ້ານໃຫຍ່ພັດທະນາຫ້ວຍຍາງ ເປັນຜູ້ນຳພາພິທີທາງສາສະໜາ. ແຕ່ກີ້ແຕ່ກ່ອນເຮັດພາເຂົ້າທິບເນາະ, ພາເຂົ້າທິບ ຫຼາຍພາ ຫຼາຍພາ ຫຼາຍຄົນເຮັດ ຫຼາຍຄົນກໍຕັ້ງໃຈຢາກໃຫ້ຜູ້ທີ່ມີສິນ ໃຫ້ຄູບາອາຈານທີ່ມີສິນ ຜູ້ໃດກໍຢາກທານໃຫ້ພະພຸດທະເຈົ້າ, ຜູ້ໃດກໍຢາກທານໃຫ້ພະພຸດທະເຈົ້າ. ພະພຸດທະເຈົ້າຈຶ່ງຕັດວ່າ ເຮັດສະຫຼາກເອົາສາ, ຈົກເອົາສາ, ຈົກຖືກຜູ້ໃດກໍຜູ້ນັ້ນຮັບ, ຈົວຈົກຖືກກໍມອບໃຫ້ຈົວ, ພະຈົກຖືກກໍມອບໃຫ້ພະ. ອັນນັ້ນເອີ້ນວ່າເຂົ້າສະຫຼາກ.